ສະບາຍດີທຸກຄົນ ມື້ນີ້ກໍມາທ່ຽວປ່າກັບທຸກຄົນຫຼາຍຄົນ ໄປເບິ່ງນຳກັນວ່າເພິ່ນຊິພາກັນມາເຮັດແມ່ນຫຍັງ. ອຸ້ຍ ນີ້ທຸກຄົນ ຜູ້ນີ້ພັດບໍ່ມີແນວໃດນີ້ນະ ຕ້ອງຫາແຄບ ມັນເຂົ້າແຄບ ແຄບ ເພິ່ນວ່າມີຫຍັງວ່າຫຼາຍໂສດຊະບໍ ລູກເຜິ້ງໂສດນະ ມີແຕ່ລາຍໄດ້ໃດໄທເຮົານີ້ນະ. ໂອ້ ເພິ່ນວ່າເພິ່ນເສຍເບີປູທຸກຄົນເອີຍ ດອກ ເພິ່ນວ່າ ອັນນີ້ຄືກ້ວຍໄມ້ ມາໄລນະ ກ້ວຍໄມ້ຊື່ວ່າມາໄລ. ມາເບິ່ງກັນເລີຍ ທີມງານເຮົາກໍໄດ້ນຳໜ້າແລ້ວ ທີມງານເກັບດອກເຜິ້ງ. ຕອນນີ້ເພິ່ນກໍວ່າຊິພັກຢູ່ແກ້ງອັນນີ້ແຫຼະ ແກ້ງເດດຕະ ແກ້ງຫ້ວຍຕາເດດທຸກຄົນເອີຍ ຊິພັກດັງຟືນດັງໄຟເພິ່ນວ່າ. ມັນກໍເຂົ້າແລ້ວບໍ່? ເອີ ກໍໃກ້ຄຽງແລ້ວນີ້ນະ. ເອີ ແລ້ວເຈົ້າຊິເອົາໄປປູກບໍ່? ເອົາໄປປູກເລີຍ. ທຸກຄົນຜູ້ໃດຢາກໄດ້ທັກມາເດີພີ່ ໃຜຢາກໄດ້ດອກເຜິ້ງດອກກ້ວຍ ຫຼາຍສອດເດີເພິ່ນວ່າ ມັນຊິເຂົ້າແລ້ວ ຫຼາຍສອດມັນຢາກຕາຍອັນນີ້ຫັ້ນ. ໂອ້ ຣີບມາ ສຸໄປລຸ້ນເລີກ. ລາວເປັນຄົນແບບເກັບສະສົມໄວ້ໄດ໋ທຸກຄົນເອີຍ ພໍໄປປູກແລ້ວມັນຂຶ້ນຫຼາຍສອດ ລາວກໍໄດ້ເງິນແລ້ວ. ນີ້ກໍທີມງານອ້າຍຍົງເນາະ ເອີ ນີ້ກໍທີມງານບ່າວຍົງຄົນຫວຽດ. ລາວເຄີຍໄດ້ໃດ໋ ລາວເຄີຍໄດ້ໃດ໋. ໂອ້ຍ ບໍ່ຕ້ອງ ລາວເຄີຍໄດ້ ເວົ້າແທ້ກໍໄດ້. ອ້າວເນາະ ເດີ ກິນເຂົ້າເດີພີ່ນ້ອງເດີ. ເພິ່ນເກັບດອກເຜິ້ງແລ້ວເພິ່ນກໍກິນເຂົ້າທຸກຄົນ. ລາວ ອັນນີ້ນະ ລາວເຄີຍໄດ້ເທື່ອລະສອງເບ້ກໍມີ ເທື່ອລະເບ້ລະສີ່ຫ້າແສນ ລາວເຄີຍໄດ້ນະ ນັ້ນນະ. ອ້າຍນີ້ນະ ມັນ ລາວຄືວ່າລາວມັກຂຶ້ນຕົ້ນໄມ້ນະ ຄົນມັກຫາ ຄົນມັກຫາເພິ່ນວ່າ. ອີກຢ່າງໜຶ່ງກໍມັກໄປນະ ແບດໄຟໄປລ້ຽງງົວບໍ່ລະ ຫາສ່ອງເບິ່ງຕາມຕົ້ນໄມ້ ລະລາວລະເຫັນ ເຫັນລະຂຶ້ນໄປລະ ບາງບ່ອນກໍໄດ້ຮອດສອງເບ້ກໍມີໄດ໋ ອັນມັນແບບມັນລີນກັນນະພີ່ນ້ອງ. ໂດຍ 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 ແບບມັນລີນກັນ. ອັນນີ້ກໍເບ້ ອັນນີ້ກໍ ແຟນຄລັບ ແຟນອັນນັ້ນເພິ່ນນີ້ພໍແລ້ວ. ເບ້ນີ້ກໍມັນບໍ່ໄດ້ຄືກັນເດ້ພີ່ນ້ອງ ເບິ່ງໃບນີ້ແຕ່ວ່າຄືກັນຢູ່ ແຕ່ວ່າບໍ່ຄືກັນເນາະ ເພາະວ່າມັນແພງເນາະ ສົມມຸດມັນຂຶ້ນນີ້ແສນໜຶ່ງໄດ໋ ເພິ່ນເວົ້າໄດ໋ ຂຶ້ນແສນໜຶ່ງ ແສນລະແສນວ່າຊັ້ນ ແຕ່ລະຕົ້ນນີ້ນະ ແສນບາດໄດ໋ທຸກຄົນເອີຍ. ແຕ່ລະຕົ້ນນີ້ນະ ແຕ່ລະໃບນະ ມັນມີເກືອບ 3 ແສນເນາະ ແຕ່ລະໃບນີ້ນະ. ໂດຍ ສາມແລ້ວວະ ນີ້ສາມ ນີ້ກໍເນາະ ໄລ່ເບິ່ງພີ່ນ້ອງ ສາມແສນນີ້ ແສນລະແສນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນີ້ ແສນລະແສນນີ້ 8 ແສນລະເບ້ນີ້ຫາ. ໂອ້ ມັນກໍວ່າແຫຼະເນາະ ແສນລະແສນ ໃບໜຶ່ງມັນກໍມີ 3 ແສນເດ້. ເຂົາໄລ່ເປັນແສນບໍ່? ມັນກໍເກືອບລ້ານປາຍໄປເດ້ພີ່ນ້ອງ ແຕ່ວ່າເບ້ບໍ່ໄດ້ໃຫຍ່ ຄ່ຳນີ້ກໍໄດ້ 2 ລ້ານ 3 ລ້ານພຸ້ນແຫຼະ. ເອີ ຊ່ຳນີ້ກໍໄດ້ ພໍມີມັນຂຶ້ນແສນ ພີ່ນ້ອງເອີຍ ເພິ່ນເວົ້າໄດ໋. ເອີ ແຕ່ວ່າຄືຊື້ນະ ຖ້າມາຫາເບິ່ງຄູເບ້ນີ້ ເບ້ເຂົາໃຫ້ແພງແລ້ວ. ເອີ ນ້ອຍຊ່ຳນີ້ກໍ ພໍ ພໍ ພໍ. ຖືວ່າອັນນີ້ນະ ຄົນຫວຽດຕ້ອງການເນາະ. ໂອ້ ຫວຽດຕ້ອງ ສະບາຍດີບ່າວໃໝ່ ມື້ນີ້ມາເຮັດຫຍັງໃໝ່? ມານຳ ພາບ່າວອິນມາຫາດອກເຜິ້ງ. ໂອ້ ດອກເຜິ້ງຫຼາຍສອດນີ້ບໍ່? ໂອ້ ພຸ້ນນະ ເບິ່ງດອກເຜິ້ງຫຼາຍສອດ ອົດໂຕນຢູ່ພຸ້ນນະພີ່ນ້ອງ. ໄປ ໄປ ໄປ. ແມ່ນເຂົ້າຄັກແລ້ວນະ ມາກັບກ້ອງນີ້ນະ ເຂົ້າຫຼາຍສອດນີ້. ຫາດອກເຜິ້ງຫຼາຍສອດ ແຕ່ບໍ່ໄດ້ຫຼາຍສອດ. ຕາຍແລ້ວ ໄລ່ໂກມາ ວ່າຊິຮອດຊົ່ວໂມງ. ມາທຸກຄົນກິນເຂົ້າ ກິນເຂົ້າກັບບ່າວໃໝ່. ໜໍ່ໄມ້ຄືເກົ່າ ມາຢູ່ປ່າກັນ ໜໍ່ໄມ້ຄືເກົ່ານີ້ ໜໍ່ໄມ້ຕົ້ມ ໜໍ່ໄມ້ຕົ້ມ. ກິນເຂົ້າປ່ານຳກັນ.